ກອງປະຊຸມຖອດຖອນບົດຮຽນວຽກງານເຕັກໂນໂລຊີ ແລະ ການສື່ສານ ລະຫວ່າງແຂວງບໍລິຄຳໄຊ ແລະ ແຂວງສາລະວັນ ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 11 ພະຈິກ 2025 ໂດຍແຂວງບໍລິຄຳໄຊເປັນເຈົ້າພາບ. ແຂວງບໍລິຄຳໄຊນຳໂດຍທ່ານ ລັງສີ ແກ້ວວິເສດ ຫົວໜ້າພະແນກເຕັກໂນໂລຊີ ແລະ ການສື່ສານແຂວງ, ແຂວງສາລະວັນນຳໂດຍທ່ານ ສົມຄິດ ແສນທະວີ ຫົວໜ້າພະແນກເຕັກໂນໂລຊີ ແລະ ການສື່ສານແຂວງ, ມີພະນັກງານຫຼັກແຫຼ່ງທັງສອງແຂວງເຂົ້າຮ່ວມ. ທ່ານ ວັດທະນາ ໄຊຍະແສງ ຮອງຫົວໜ້າພະແນກເຕັກໂນໂລຊີ ແລະ ການສື່ສານແຂວງບໍລິຄຳໄຊ ໄດ້ລາຍງານສະຫຼຸບຫຍໍ້ການຈັດຕັ້ງປະຕິບັດວຽກງານ 10 ເດືອນຜ່ານມາ ໂດຍຍົກໃຫ້ເຫັນຫຼາຍວຽກງານປະຕິບັດສຳເລັດ ແລະ ວຽກທີ່ຍັງຄົງຄ້າງທີ່ຈະຕ້ອງໄດ້ສືບຕໍ່. ພະແນກເຕັກໂນໂລຊີ ແລະ ການສື່ສານແຂວງມີສີ່ຂະແໜງ, ມີໜຶ່ງບໍລິສັດໄປສະນີ ແລະ ສາມບໍລິສັດໂທລະຄົມມະນາຄົມທີ່ຂຶ້ນກັບການຄຸ້ມຄອງມະຫາພາກ, ມີຫ້ອງການເຕັກໂນໂລຊີ ແລະ ການສື່ສານເມືອງຫົກເມືອງ ແລະ ຜູ້ປະສານງານໜຶ່ງເມືອງ. ສຳລັບການຂຶ້ນແຜນງົບປະມານໂຄງການການສ້າງຄວາມເຂັ້ມແຂງໃນການຫັນເປັນດິຈິຕອນພາກລັດ ແລະ ພາກທຸລະກິດ, ມູນຄ່າລວມຂອງໂຄງການແມ່ນ 294 ລ້ານ 9 ແສນກວ່າກີບ. ອະນຸມັດໃນປີ 2025 ຈຳນວນ 40 ລ້ານກີບ, ສາມາດຈັດເກັບລາຍຮັບວິຊາການຖອກເຂົ້າງົບປະມານຂອງລັດໃນປີ 2025 ໄດ້ 115 ລ້ານ 1 ແສນກວ່າກີບ. ມີສອງບໍລິສັດຂົນສົ່ງລະຫວ່າງປະເທດ ແລະ 106 ຕົວແທນ ຫຼື ປ່ອງບໍລິການ, ຊຸກຍູ້ສາຂາບໍລິສັດໂທລະຄົມໃນການປັບປຸງ ແລະ ຂະຫຍາຍສັນຍານໂທລະສັບລົງເຂດຊົນນະບົດຫ່າງໄກສອກຫຼີກກວມ 100 ສ່ວນຮ້ອຍ. ມີຜູ້ນຳໃຊ້ເລກໝາຍໂທລະສັບທັງໝົດ 323,891 ເລກໝາຍ. ໃນນີ້ຂຶ້ນທະບຽນສຳເລັດແລ້ວ 263,800 ກວ່າເລກໝາຍ, ເທົ່າກັບ 81 ກວ່າສ່ວນຮ້ອຍຂອງຈຳນວນເລກໝາຍທັງໝົດ. ອອກອະນຸຍາດການນຳໃຊ້ຄື້ນຄວາມຖີ່ວິທະຍຸສື່ສານລະບົບໂຟນີ ໃຫ້ຫົວໜ່ວຍທຸລະກິດພາຍໃນແຂວງຈຳນວນຫ້າພາກສ່ວນ 146 ເຄື່ອງ, ຕິດຕາມການລ້ຽງກວາງຂອງຄອບຄົວສະມາຊິກລ້ຽງກວາງທີ່ໄດ້ຮັບການຊ່ວຍເຫຼືອຈາກພະແນກວິທະຍາສາດ ແລະ ເຕັກໂນໂລຊີແຂວງຮ່າຕິງ, ເຊິ່ງປັດຈຸບັນມີຄອບຄົວລ້ຽງກວາງ 10 ຄອບຄົວ, ມີກວາງ 70 ກວ່າໂຕ. ກອງປະຊຸມຄັ້ງນີ້, ຜູ້ແທນທັງສອງຝ່າຍໄດ້ຍົກລາຍວຽກງານທີ່ປິ່ນອ້ອມວຽກງານໄປສະນີ ແລະ ການສື່ສານ, ປຶກສາຫາລື ແລກປ່ຽນຖອດຖອນບົດຮຽນຮ່ວມກັນ ເປັນພື້ນຖານໃນການຈັດຕັ້ງປະຕິບັດວຽກງານໃນຕໍ່ໜ້າ ເປັນຕົ້ນແມ່ນ ການອອກອະນຸຍາດ, ລວມທັງການຕິດຕາມກວດກາວິທະຍຸສື່ສານ, ການກວດກາຕິດຕາມການຕັ້ງເສົາ BTS ທີ່ບໍ່ສອດຄ່ອງກັບຂໍ້ຕົກລົງ 209, ການຄຸ້ມຄອງໄປສະນີຂົນສົ່ງດ່ວນ, ການກວດກາຄຸ້ມຄອງການນຳເຂົ້າອຸປະກອນ ICT, ເຕັກໂນໂລຊີນະວັດຕະກຳ ແລະ ການຂຸດຄົ້ນແຫຼ່ງລາຍຮັບຈາກວຽກບໍລິຫານລັດ ແລະ ການຫັນເປັນທັນສະໄໝ.